ໃນວັນທີ 22 ມີນາ 2026 ນີ້ ຢູ່ທີ່ຫ້ອງປະຊຸມເບີ 2 ຂອງແຂວງ ໄດ້ເປີດກອງປະຊຸມຄົບຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊ ຄັ້ງທີ 2 ສະໄໝທີ 7 ພາຍໃຕ້ການເປັນປະທານຂອງສະຫາຍ ລົມເຢັນ ສີສຸວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊ, ມີບັນດາຄະນະຊາວໜຸ່ມ, ສະມາຊິກຊາວໜຸ່ມ ແລະ ແຂກຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ວັນນະສິນ ສອນວິໄລ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ ໄດ້ຂຶ້ນຜ່ານບົດສະຫຼຸບວຽກງານໃນໄລຍະຜ່ານມາວ່າ, ຄະນະບໍລິຫານງານຊາວໜຸ່ມແຂວງໄດ້ເອົາໃຈໃສ່ສຶກສາພູມການເມືອງແນວຄິດ ໃຫ້ແກ່ສະມາຊິກຊາວໜຸ່ມເຍົາວະຊົນຢ່າງກວ້າງຂວາງ. ຜົນງານທີ່ພົ້ນເດັ່ນໃນ 6 ເດືອນຜ່ານມາມີດັ່ງນີ້: ວຽກງານສຶກສາອົບຮົມ, ຈັດຕັ້ງການເຊື່ອມຊຶມມະຕິ ແລະ ກົດໝາຍຕ່າງໆ ໄດ້ກວ່າ 690 ຄັ້ງ, ມີຜູ້ເຂົ້າຮ່ວມ 40,300 ກວ່າສະຫາຍ. ການຂະຫຍາຍການຈັດຕັ້ງ, ປັດຈຸບັນທົ່ວແຂວງມີສະມາຊິກຊາວໜຸ່ມທັງໝົດ 19,425 ສະຫາຍ, ເຊິ່ງກວມເອົາ 30 ສ່ວນຮ້ອຍຂອງຊາວໜຸ່ມໃນເກນອາຍຸທົ່ວແຂວງ. ວຽກງານຊາວໜຸ່ມສາມາດສ້າງກອງເຍົາວະຊົນ 3 ດີ 4 ຮູ້ໄດ້ 84 ກອງ, ກວມເອົາ 75 ສ່ວນຮ້ອຍຂອງກອງເຍົາວະຊົນທົ່ວແຂວງ. ຂະບວນການ ແລະ ສັງຄົມ ໄດ້ຈັດກິດຈະກຳບໍລິຈາກເລືອດໄດ້ 100 ຖົງ ແລະ ລະດົມວັດຖຸປັດໄຈຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມ ມູນຄ່າ 50 ລ້ານກີບ. ສຳລັບທິດທາງແຜນການໃນປີ 2026 ຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊໄດ້ຕັ້ງເປົ້າໝາຍສູ້ຊົນສຶກສາອົບຮົມການເມືອງແນວຄິດໃຫ້ໄດ້ 80,000 ເທື່ອຄົນຂຶ້ນໄປ, ຂະຫຍາຍສະມາຊິກຊາວໜຸ່ມໃໝ່ໃຫ້ໄດ້ 1,500 ສະຫາຍ ແລະ ສູ້ຊົນໃຫ້ກາຍເປັນແຂວງທີ່ໄດ້ຮັບທຸງໄຊນຳໜ້າຂະບວນການ 4 ບຸກ ຄັ້ງທີ 3 ຂອງສູນກາງຊາວໜຸ່ມ. ທັງນີ້ກໍເພື່ອສ້າງໃຫ້ຊາວໜຸ່ມເຍົາວະຊົນແຂວງບໍລິຄຳໄຊ ກາຍເປັນກຳລັງແຮງທີ່ເຂັ້ມແຂງໃນການປົກປັກຮັກສາ ແລະ ພັດທະນາປະເທດຊາດໃນຕໍ່ໜ້າ. ໃນກອງປະຊຸມຍັງໄດ້ມອບໃບຍ້ອງຍໍຂອງແຂວງໃຫ້ບຸກຄົນ, ການຈັດຕັ້ງທີ່ປະກອບສ່ວນເຂົ້າໃນຂະບວນການຕ້ານໄພໜາວ ແລະ ບໍລິຈາກເລືອດ, ມອບໃບຊົມເຊີຍຂອງແຂວງ ແລະ ຫຼາຍພາກສ່ວນໄດ້ມອບເງິນຊຸກຍູ້ຊ່ວຍເຫຼືອຜູ້ປະສົບໄພ ແລະ ຄອບຄົວທຸກຍາກອະນາຖາພາຍໃນແຂວງ. ໃນໂອກາດນີ້, ທ່ານ ເລື່ອນວິໄລ ຈັນທະລະພັນ ຮອງເລຂາພັກແຂວງ, ຮອງປະທານສະພາປະຊາຊົນແຂວງ ກໍໄດ້ໃຫ້ກຽດໂອ້ລົມ, ໂດຍໄດ້ເນັ້ນໜັກໃຫ້ບັນດາເລຂາ, ຮອງເລຂາ ແລະ ຄະນະສະມາຊິກຊາວໜຸ່ມ ຕ້ອງຮ່ວມແຮງຮ່ວມໃຈກັນໃນການພັດທະນາວຽກງານໃຫ້ມີຄຸນນະພາບ ແລະ ສອດຄ່ອງກັບແນວທາງນະໂຍບາຍ. ພ້ອມນັ້ນຍັງໄດ້ຊີ້ແຈງໃຫ້ເຫັນເຖິງຂໍ້ດີ ແລະ ຂໍ້ຈຳກັດໃນການດຳເນີນວຽກງານຜ່ານມາ, ໂດຍເນັ້ນໃຫ້ມີການແກ້ໄຂຈຸດອ່ອນ ແລະ ນຳໃຊ້ບົດຮຽນໃຫ້ເກີດຜົນໃນທາງປະຕິບັດ. ພ້ອມກັນນັ້ນຍັງໄດ້ເນັ້ນໃຫ້ອົງການຊາວໜຸ່ມໃນທຸກຂັ້ນເພີ່ມທະວີການນຳພາ, ສ້າງຄວາມສາມັກຄີ ແລະ ພັດທະນາກຳລັງຊາວໜຸ່ມໃຫ້ກາຍເປັນກຳລັງຫຼັກໃນການສ້າງສາປະເທດຊາດ ແລະ ຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນນຳເອົາມະຕິຂອງກອງປະຊຸມໄປຜັນຂະຫຍາຍຢ່າງເປັນຮູບປະທຳ ເພື່ອໃຫ້ບັນລຸຜົນຕາມເປົ້າໝາຍທີ່ວາງໄວ້.